ໂອ້ ເຈົ້າກໍບໍ່ເອົາມືຈັບເນາະ. ເອົາບໍ່ ເອົາ ອ້າຍຊິເອົາເງິນໃຫ້ 100,000 ຈະຈັບນະ. ເອີ 100,000 ກໍບໍ່ເອົາ. 100,000 ກໍບໍ່ເອົາ. ມັນຮ້ອນເນາະ. ເປັນຈັ່ງໃດໜຸ່ມໄທມາຫາເຈົ້າ ເປັນຈັ່ງໃດ ອ້າຍເພິ່ນໃຈດີບໍ່? ໃຈດີເນາະ ໃຈດີແຮງທຸກຄົນ. ເວລາມາເຮືອນຊານສາວວຽນກະ ສາວວຽນເຮັດກິນ ບໍ່ເຮັດກິນເລີຍເນາະ. ສາວວຽນມີແຕ່ແນມເບິ່ງທຸກຄົນ. ຖ້າຜູ້ໃດເອົາເພິ່ນເປັນຜົວນີ້ໂຊກດີເລີຍເນາະ. ນ້ອງເປັນຫຍັງຄືບໍ່ເອົາເປັນຜົວ? ລາວບໍ່ມັກ. ອໍ ແຕ່ເຈົ້າມັກ ແມ່ນບໍ່? ມັກແຕ່ບໍ່ກ້າບອກບໍ່? ກໍຄືເຈົ້າຕອນນີ້ແບບຜູ້ບ່າວຝັ່ງລາວຝັ່ງໄທຊິເອົາໄດ້ໝົດບໍ່? ບໍ່ຕິບໍ່? ອໍ ຄວາມຝັນເຈົ້າຢາກໄດ້ຫຍັງ? ຄັນວ່າມີຜູ້ໃຫຍ່ໃຈດີຢາກຊື້ໃຫ້ນີ້ ຢາກໄດ້ໂຮງສີບໍ່? ໂອ້ ໂຮງສີ ສີເຂົ້າບໍ່? ມັນໃຫຍ່ບໍ່ໂຮງສີນະ? ນ້ອຍ ນ້ອຍ. ສະບາຍດີ ແລະກະສະຫວັດດີ FC ຄືເກົ່າທຸກຄົນ. ມື້ນີ້ກະປ້າວົງກະຊິໄປຢ້ຽມຢາມສາວວຽນ ເພາະວ່າປ້າວົງກະບໍ່ໄດ້ໄປຫານ້ອງດົນແລ້ວທຸກຄົນ. ຫຼັງຈາກຊ່ອງຢູທູບຂອງປ້າວົງມີບັນຫາທຸກຄົນ ກໍເລີຍບໍ່ໄດ້ໄປຫານ້ອງ ເພາະວ່າກະບໍ່ມ່ວນໃນໃຈແດ່ທຸກຄົນ ກໍເລີຍແບບວ່າເຊົາເຮັດຄລິບກ່ອນຈັກໜ້ອຍ ປະມານ ຄືຊິປະມານ 10 20 ມື້ນີ້ແຫຼະທຸກຄົນ. ປ້າວົງກະບໍ່ໄດ້ອອກຄລິບດົນ ຕອນນີ້ກະຊິໄປຫາສາວວຽນທຸກຄົນ. ຕອນນີ້ນ້ອງກະຊິຢູ່ເຮືອນຫຼືບໍ່ ເພາະວ່າຫາກະຝົນເຊົາທຸກຄົນ. ຈັ່ງໃດກໍຝາກໄປຕິດຕາມທຸກຄົນ ຜູ້ໃດເຂົ້າມາແລ້ວກະຊ່ວຍກົດຕິດຕາມຊ່ອງປ້າວົງ ກົດໄລກົດແຊທຸກຄົນ. ເອົາ ສະບາຍດີ ແລະກະສະຫວັດດີ FC ເກົ່າ FC ໃໝ່ ຢູ່ພາຍໃນ ແລະ ຕ່າງປະເທດທຸກຄົນ. ຕອນນີ້ປ້າວົງກະຊິຂຶ້ນເຮືອນສາວວຽນ. ໂອ້ ຄືມາມືດແທ້ ແລ້ວກໍນຳເລີຍ ແລະວຽນ ຮະ ວຽນຕາຈາບັງ ແລະ ເລະລະ ເອີຍ ໂອ້ ທຸກຄົນເອີຍ ມາເຮືອນສາວວຽນ ອີ່ແມ່ສາວວຽນກໍປາດເຮືອນ ແລ້ວກໍ ໂອ້ຍ ທຸກຄົນກຳລັງຊິແຕ່ງຢູ່ຄົວກິນ. ໂອ້ ຄືມີຫຍັງຄືມາລີຢູ່ນີ້? ຮະ ເລືອກເອົາໝາກຖົ່ວ. ໂອ້ ຄືມາເລືອກບ່ອນມືດແທ້. ໂອ້ ທຸກຄົນເດີ ມື້ນີ້ກະໄດ້ພໍ້ນ້ອງ ປົກກະຕິກໍບໍ່ໄດ້ພໍ້ນ້ອງນະ. ໂອ້ ເອົາໂຕແກ່ໆບໍ່? ໂຕແກ່ແລ້ວກະຊິຕົ້ມ ໂຕມັນອ່ອນຈັ່ງຊີ້ກະຊິຕຳເອົາ ຫຼືວ່າກິນກັບເຂົ້າ. ປ້າ ມື້ນີ້ທຸກຄົນເອີຍ ເບິ່ງສາວວຽນກໍໄປເລືອກເອົາຢູ່ແຈພຸ້ນ ແມ່ງອດຊິຕອດແລ້ວເຈົ້າ ຈັກໜ້ອຍ. ເປັນຫຍັງເຈົ້າຄືໃສ່ຊຸດເປັນຊຸດເລີຍມື້ນີ້ນະ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ອໍ ໄປຫາໜໍ່ໄມ້ແລ້ວໃສ່ຊຸດດຳໝົດເລີຍບໍ່? ຢ້ານຍຸງເຫັນເນາະ. ເອົາ ທຸກຄົນ ອັນນີ້ກໍຄືໝາກຖົ່ວ ເອົາມາແຕ່ໃສນີ້ນະ? ແຕ່ໄຮ່ເຈົ້າ. ເຈົ້າເອົາໄຮ່ຕອນໃດ? ໄຮ່ພຸ້ນ ບ່ອນໄປເສຍຫຍ້າ. ອໍ ບ່ອນໄປເສຍຫຍ້າມື້ນັ້ນບໍ່? ຫຼາຍເນາະ. ຕົ້ມຫຍັງຫັ້ນນະ? ໜໍ່ໄມ້. ຕົ້ມໜໍ່ໄມ້ທຸກຄົນ. ແກງໜໍ່ໄມ້. ສ່ວນນີ້ແມ່ເພິ່ນກຳລັງຖ້ວຍ ລ້າງຖ້ວຍລ້າງບ່ວງ. ມື້ນີ້ກະໄປຢ້ຽມຢາມນ້ອງຄືເກົ່າ ເພາະວ່າປະມານ ໂອ້ ຊິວ່າຈັ່ງໃດກະເປັນເດືອນພຸ້ນແຫຼະທຸກຄົນເອີຍ ບໍ່ໄດ້ໄປຫານ້ອງ. ຫຼັງຈາກອ້າຍເພິ່ນ ອ້າຍມາຢ້ຽມຢາມສາວວຽນເປັນຄັ້ງທີສອງ ກະເລີຍບໍ່ໄດ້ມາຫາເລີຍ. ເພາະວ່າຊ່ອງປ້າວົງຕອນນັ້ນກໍມີບັນຫາທຸກຄົນ ມັນປິດສ້າງລາຍໄດ້. ຕອນນີ້ກໍຍັງບໍ່ມີຄືເກົ່າ ແຕ່ວ່າຄິດຮອດ FC ຫຼາຍໆຄົນ ກໍເລີຍອອກຄລິບຄືເກົ່າ. ອີກເດືອນ 12 ພຸ້ນແຫຼະ ມັນຈັ່ງຊິເປີດ ຖ້າວ່າລະຫັດພິນມາທຸກຄົນ. ໂອ້ ຕົ້ມ ບໍ່ໄດ້ຕົ້ມໝົດບໍ່? ຕົ້ມໜ້ອຍດຽວ. ເລືອກເອົາໂຕມັນແກ່ໆເນາະ. ເລືອກເອົາໂຕມັນແກ່ໆ ແລ້ວກະຊິຕົ້ມເອົາທຸກຄົນ. ແຕ່ວ່າມັນແກ່ນະ ເຮົາຕົ້ມນະມັນແຊບ ກິນກັບເຂົ້າ. ເຈົ້າກໍມັກບໍ່ກິນກັບເຂົ້ານະ? ມັກເນາະ. ອັນນັ້ນເດ້ ໝາກຖົ່ວອີກ. ໂອ້ ຫຼາຍເລີຍ ເຕັມເລີຍ. ໃຜແກງໜໍ່ໄມ້? ສຸກແລ້ວໜໍ່ໄມ້ນະ? ຂ້ອຍແກງ. ສຸກແລ້ວເນາະ. ຊີມແລ້ວບໍ່? ຍັງ. ຈ້າກໍຄືກິນທຸກຄົນ ພາສາບ້ານເຮົາ. ກິນໝາກຖົ່ວກ່ອນ. ໝາກຖົ່ວນີ້ບໍ່ຄືໝາກຖົ່ວແບບເຂົາຂາຍຢູ່ໃນຕະຫຼາດນະທຸກຄົນເດີ. ໝາກຖົ່ວນີ້ນະ ມັນສັ້ນສ່ຳນີ້ແຫຼະ ມັນບໍ່ຍາວ. ມັນ ໂອ້ຍ ຊິວ່າຈັ່ງໃດ ມັນບໍ່ນຸ້ມຫັ້ນນະ ເຮົາກິນນະ ມັນບໍ່ຄ່ອຍແຊບປານໃດ ໝາກຖົ່ວ. ແຕ່ວ່າປູກກະຕາມທຳມະຊາດຢູ່. ອໍ ປ້າ ທຸກຄົນ ນີ້ແກງໜໍ່ໄມ້ສາວວຽນ ຄືຊິແຊບເນາະ. ແກງໜໍ່ໄມ້ແບບບ້ານໆເລີຍທຸກຄົນ ບໍ່ໄດ້ໃສ່ຫຍັງຫຼາຍ. ເຈົ້າໃສ່ບໍ່ປາແດກ? ອໍ ໃສ່ປາແດກ. ເບິ່ງໜ້າຕາແກງໜໍ່ໄມ້ຄືຊິແຊບຢູ່ທຸກຄົນ. ກິນເຂົ້າຍາມແລງໆນີ້ເນາະ ກິນເຂົ້າຍາມແລງທຸກຄົນ. ຕອນນີ້ກະປະມານຢູ່ 5 ໂມງ 5 ໂມງກວ່າໆ ຫຼືວ່າ 4 ໂມງ ບໍ່ໄດ້ເບິ່ງໂມງ. ກິນຢູ່ໃສ? ກິນຢູ່ນີ້ເລີຍ. ກິນຢູ່ພຸ້ນບໍ່? ສາວວຽນກະຊິໄດ້ກິນເຂົ້າແລງທຸກຄົນ. ປ້າ ມືດເນາະຢູ່ນີ້ເນາະ. ອໍ ອັນນີ້ນະ ເປັນຫຍັງຄືປຽກ? ປຽກ ຂ້ອຍຊັກເຄື່ອງແລ້ວ. ຊັກເຄື່ອງແລ້ວຈະຕາກຢູ່ເທິງພີ້? ຕາກຢູ່ລຸ່ມງົວກິນ. ອໍ ກໍເລີຍຕາກຢູ່ເທິງ. ງົວຫຍ້ຳ. ງົວຫຍ້ຳງົວກິນທຸກຄົນ. ໂອ້ ຄັນເຮົາແບບບໍ່ເອົາໄວ້ດີໆ ງົວກະກິນອີ່ຫຼີທຸກຄົນ. ເອົາ ເອົາ ກິນເລີຍ ກິນເລີຍ. ກິນເຂົ້າຍາມແລງໆ ເພາະວ່າບ່າວວົງກະກິນແລ້ວທຸກຄົນ ກິນມາແຕ່ບ້ານອາລອງ. ອຸ້ຍ ເຄີຍແລ້ວ ຈະລຳເຄີຍແລ້ວ ກໍຕະດັງໄດ້ໄປມາແມ່ຕະດັງ. ສະເພາະເອົາກ່ອຍ ປວນນັ້ນ ກ່ອນນະເຈົ້າແມ່. ເປຍລຽນ ເປຍລຽນນະ ກ່ອນນະຢາໄດ້ ເປຍລຽນ ກ່ອນນະຢາກໍ ເອົາເຈີນະ ກະໂດດມາຖ່າຍ ເປຍລຽນໄປກ່ອນລະ ໄປຖ່າຍລະກ່ອນອັນ ນັ່ງຊິລຳ ນັ່ງຊິໂຊ ກ່ອນໃສ່ ໄປໄທຮະ ລະກໍເປັນເລື່ອງ ມັນລະກໍເບິ່ງຢາໄປກ່ອນ ໄປໄທນັ້ນ. ໄປໄທລະກ່ອນນະຢາກໍຮະ ກ່ອນນະຢາກໍ ເບິ່ງລຳໃສ່ ມາລະກ່ອນເປັນເລື່ອງ ມາມ່ອນ ເລື່ອງກໍ ປະບໍ່ວຽງລະ ຈູເຈີໄປຈູ ມາຕະເບິ່ນເຕີ ແຕ່ວຽງຕະກະໄນເຕີ ກຳປົວໄຂ່ເປີມາເນີຍເຕີເປີ ກະເຈີອີກັນປວນໄຂ່ເປີລະ ໄປການເມືອງການລະເບິ່ງເຈົ້າທູດ ລາວໄປກ່ອນນະຢານະເຮົາ ລະໄປໄທ ອາເມຍງອັນນະ ມາໄປໄທກະ ນັ່ງແຖວໜຶ່ງເມຍລະໄປໄທລະ ພໍດີຍົງປິດອັນເຈົ້າແຖວໃນໄທ ກະດາກະເຈີກຳນັດ ທາງກະຈວຍນະເບິ່ງອັນເຈົ້າແກຕາກງານ ວ່າຢາກຄືເຂົາຈີນເປັນຕົວຢາກ ພາສາບ້ານເຮົາທຸກຄົນ ຈັ່ງໃດກໍແປເອົາເອງ ເພາະວ່າອີແມ່ສາວ ພໍ່ຕູ້ສາວໄທທຸກຄົນ ເພິ່ນໄດ້ເສຍຊີວິດມື້ວານນີ້ ມື້ນີ້ກໍໄດ້ສົ່ງສະການ. ຝົນຊິຕົກອີກແລ້ວທຸກຄົນ ເບິ່ງນີ້ ບັນຍາກາດຢູ່ນອກ. ກິນເຂົ້າກັບໝາກຖົ່ວ ແລ້ວກະແກງໜໍ່ໄມ້. ພໍ່ເຈົ້າໄປໃສມື້ນີ້? ໄປຫຼິ້ນ. ອໍ ໄປຫຼິ້ນເນາະ ໄປຫຼິ້ນແຖວເຮືອນພີ່ນ້ອງຫັ້ນແຫຼະທຸກຄົນ. ເພາະວ່າແຖວເຮົານີ້ນະ ເວລາຢູ່ເຮືອນຢູ່ຊານບໍ່ມີວຽກເຮັດກະໄປຫາຫຼິ້ນໃນເຮືອນໝູ່ເຮືອນຄູ່. ບໍ່ຄືແບບຄົນໃນເມືອງ ເຂົາເຈົ້າບໍ່ໄດ້ໄປຫຼິ້ນປານໃດທຸກຄົນ ກະເຮືອນໃຜເຮືອນມັນ. ແຊບເນາະ ເຈົ້າແກງໜໍ່ໄມ້. ສຸກແລ້ວບໍ່? ຍັງ. ຍັງ. ຈັກນາທີແລ້ວຈະຕົ້ມນະ? ຢ່າວ່າໄດ້ 1 ນາທີ. 1 ນາທີຄືສາວໄທໜຶ້ງເຂົ້າ 1 ນາທີສຸກລະເວົ້າ. ຕົກໃຈ 1 ນາທີສຸກ. ມື້ນີ້ຊິງຽບໆເນາະ ຢູ່ບ້ານເນາະ. ເຮືອນສາວເທິງກໍບໍ່ໄດ້ເປີດຕູ້ ປົກກະຕິກໍເຂົາເຈົ້າຈະເປີດຕູ້ຕະຫຼອດ ແຕ່ມື້ນີ້ບໍ່ໄດ້ເປີດ. ເປີດກາງເວັນ. ເປີດກາງເວັນ. ຈັກໜ້ອຍເຂົາກໍເປີດອີກ. ອໍ ເຈົ້າກໍມີຕູ້ ແຕ່ວ່າບໍ່ໄດ້ເປີດເນາະ. ບໍ່ໄດ້ມັກຟັງບໍ່? ບໍ່ໄດ້ຢູ່ເຮືອນ. ໄປຕະຫຼອດ. ໄປຫາຢູ່ໃສໜໍ່ໄມ້ເຈົ້າ? ບ່ອນເຮົາຫາ. ບ່ອນເຮົາໄປຫານະບໍ່? ໂອ້ ມັນຊີວິດຍາມແລ້ວເນາະ. ຊີວິດຍາມແລ້ວທຸກຄົນ ມັນມີແຕ່ ບໍ່ມີອັນນ່າ ຍອດງາມໆທຸກຄົນ. ຈັກເຂົາເອີ້ນວ່າຈັ່ງໃດນີ້ນະ. ມີແຕ່ເຂົາຕັດເປັນຕອນເປັນຕອນຈັ່ງຊີ້. ໂອ້ຍ ຄົນບໍ່ຮູ້ບໍ່ຈັກທຸກຄົນ ແຕ່ພາສາບ້ານເຮົາເຂົາເອີ້ນວ່າບິງບໍ່? ບິງເນາະ. ເອີຍ ທຸກຄົນ ເອົາໄປເຮັດສົ້ມ ໜໍ່ໄມ້ສົ້ມ ຫຼືວ່າຕົ້ມກິນ ເພາະວ່າມັນກະຊີວິດຍາມແລ້ວທຸກຄົນ. ເອົາ ມາເບິ່ງບາດນີ້ ສຸກແລ້ວ. ໂອ້ ເຈົ້ານີ້ ໂອ້ ເຈົ້າກໍບໍ່ເອົາມືຈັບເນາະ. ເອົາບໍ່ ເອົາ ອ້າຍຊິເອົາເງິນໃຫ້ 100,000 ຈະຈັບນະ. ເອີ 100,000 ກໍບໍ່ເອົາ. 100,000 ກໍບໍ່ເອົາ ມັນຮ້ອນເນາະ. ໂອ້ ທຸກຄົນ ມື້ນີ້ໄດ້ກິນໝາກຖົ່ວ ໝາກຖົ່ວໄຮ່ ຖົ່ວໄຮ່ ໝາກຖົ່ວໄຮ່ສາວວຽນ. ເຈົ້າຂາຍນີ້ ເຂົາເຈົ້າບໍ່ຊື້ບໍ່ສາວວຽນ? ມັນບໍ່ໄດ້ຂາຍເນາະ ສ່ວນຫຼາຍເນາະ. ສ່ວນຫຼາຍມີແຕ່ກິນທຸກຄົນ ເຮັດມາແລ້ວກະ ເຖິງວ່າມັນຊິຫຼາຍສ່ຳໃດກໍບໍ່ໄດ້ຂາຍເນາະ. ນັ້ນເດ້ ອັນນັ້ນກໍແມ່ນ. ເອົາ ເບິ່ງໃນໝາກຖົ່ວທຸກຄົນເປັນຈັ່ງໃດ. ເມັດໝາກຖົ່ວ ບໍ່ແມ່ນໃນໝາກຖົ່ວ. ນີ້ກະເປັນສີ ຈັກສີຫຍັງ ສີຕັບໝູບໍ່? ທາງໃນເນາະ. ບໍ່ມີບໍ່ໝາກຖົ່ວໂຕຍາວໆນະ? ສ່ວນຫຼາຍໝາກຖົ່ວນີ້ເນາະ ມັນບໍ່ນຸ້ມໝາກຖົ່ວນີ້ເນາະ. ກັນນຳມາ ນັ້ນເນາະດອກ ຕອງກະຕີໆ ລະງວດນະຈະ ນະສັງກາ. ເຈົ້າຮູດເຂົ້າແລ້ວລະບໍ່? ຍັງ. ຍັງ. ມື້ໃດເຈົ້າຈະໄປຮູດ? ຝົນຕົກຕະຫຼອດ. ຝົນຕົກຕະຫຼອດເນາະ. ມື້ນີ້ກະຝົນຕົກ ມີແຕ່ມື້ວານນີ້ເນາະ ໄຄໆແດ່ເນາະ ແດດອອກແດ່. ແຕ່ວ່າມື້ນີ້ ໂອ້ຍ ທຸກຄົນເອີຍ ແດດອອກແຕ່ຕອນແລງ. ຕອນແລງ ຝົນຕົກອີກ. ຄັນຕົກຕອນແລງນີ້ກໍຮູດໄດ້ບໍ່? ໄດ້ ໄດ້ຕອນເຊົ້າເນາະ. ແຕ່ວ່າເຂົ້ານະກໍຍັງປຽກຢູ່ເນາະ. ອັນນີ້ຕັກເຂົ້າ ອໍ ເພາະວ່າແບບວ່າມັນບໍ່ມີແດດທຸກຄົນ ມັນບໍ່ມີແດດກໍເລີຍຕາກຢູ່ເທິງເຕົາໄຟ ແລ້ວກໍຢູ່ລຸ່ມ ແລ້ວມາຕາກຢູ່ພີ້. ເອົາຫີງມາປະໄວ້ ແລ້ວກໍມາຕາກ. ຖ້າວ່າແດດກໍເອົາເຕົາໄຟນີ້ແຫຼະມາເປັນຕົວຊ່ວຍ. ແຊບເນາະ ໝາກຖົ່ວເຈົ້າ. ເຈົ້າເຄີຍໜຶ້ງບໍ່ກັບເຂົ້າ? ເຄີຍບໍ່? ແຊບເລີຍເຮົາໜຶ້ງກັບເຂົ້ານະ. ມີແຕ່ເຂົາເຮັດເຂົ້າຫຼາມ. ຫຶ ເຂົ້າຫຼາມ ເອົາໄວ້ເນາະ ກິນງະເນາະ. ເດືອນຫຍັງກິນງະ? ເດືອນ 12. 12 ເນາະ ຊິມາຮອດແລ້ວ. ກຽມແລ້ວບໍ່ເງິນນະ? ເງິນນະ ຊິໃຫ້ໝູ່ຄູ່ເຈົ້າໄປຫຼິ້ນຢູ່ເຮືອນ ບໍ່ໄດ້ກຽມເລີຍ ບໍ່ໄດ້ໄປຫາເງິນ. ບໍ່ມີ ຈັກຊິໄປຫາວຽກຢູ່ໃສ. ມີແຕ່ຮູດເຂົ້າ ຮູດເຂົ້າແລ້ວກໍກ່ຽວເຂົ້າ. ອໍ ກ່ຽວເຂົ້າແລ້ວກໍກິນງະ ບໍ່ທັນຫາ. ບໍ່ທັນຫາເນາະ. ກິນງະແລ້ວກໍທ ທັງໄຫ້ຕໍ່. ໂອ້ ຊີວິດເຮົາຊາວນາທຸກຄົນ ຕ້ອງຈັ່ງຊີ້ແຫຼະ. ຄັນຊິຫາເງິນກໍຄືຄົນອື່ນກໍຕ້ອງແບບອອກໄປຫາໃນເມືອງເນາະ ໄປຫາເຮັດງານ. ເຈົ້າບໍ່ມີຫວາ? ເອົາ ທຸກຄົນ ຂອບໃຈ ຂອບໃຈ. ມື້ນີ້ກໍມານັ່ງລົມກັບສາວວຽນ ວ່າບໍ່ມີຫຍັງຊິມາຝາກໃຫ້ນ້ອງ. ເອົາໄປຂາຍນັ້ນ ຈັກກະເຂົ້າຊື້ເນາະ. ເປັນຈັ່ງໃດ ໜຸ່ມໄທມາຫາເຈົ້າ ຈັກມື້ແລ້ວ? ດົນແລ້ວເນາະ. ອ້າຍເພິ່ນຊິມາອີກບໍ່ ສາວວຽນ? ບໍ່ຮູ້ ບໍ່ຮູ້ ບໍ່ໄດ້ແຊັດຫາ. ອໍ ບໍ່ໄດ້ແຊັດຫາແລ້ວ. ແມ່ນເຈົ້າບໍ່ຕອບລາວບໍ່? ບໍ່ ລາວບໍ່ໄດ້ແຊັດຫາ ໃຜຊິກ້າແຊັດກ່ອນ. ໂອ້ ກໍເລີຍບໍ່ກ້າແຊັດ. ເປັນຈັ່ງໃດ ອ້າຍເພິ່ນໃຈດີບໍ່? ໃຈດີເນາະ ໃຈດີແຮງທຸກຄົນ. ເວລາມາເຮືອນຊານສາວວຽນກະ ສາວວຽນເຮັດກິນ ບໍ່ເຮັດກິນເລີຍເນາະ. ສາວວຽນມີແຕ່ແນມເບິ່ງທຸກຄົນ. ກະແບບອ້າຍເພິ່ນກະ ໂອ້ຍ ຂະຫຍັນ ທັງຂະຫຍັນທັງໃຈດີທຸກຄົນ. ບໍ່ວ່າຈະເປັນຖ້ວຍອີ່ຫຍັງຕ່າງໆ ລາວກໍລ້າງເອງເນາະ. ໂອ້ ບ່າວວົງກະແບບບໍ່ເຄີຍເຫັນຄົນໄທທີ່ຂະຫຍັນແບບນີ້ທຸກຄົນ. ຖ້າຜູ້ໃດເອົາເພິ່ນເປັນຜົວນີ້ ໂຊກດີເລີຍເນາະ. ນ້ອງເປັນຫຍັງຄືບໍ່ເອົາເປັນຜົວ? ລາວບໍ່ມັກ. ລາວບໍ່ມັກ. ອໍ ແຕ່ເຈົ້າມັກ ແມ່ນບໍ່? ມັກແຕ່ບໍ່ກ້າບອກບໍ່? ແລ້ວ ບໍ່ແມ່ນ ແຕ່ຍັງບໍ່ພ້ອມ. ຍັງບໍ່ພ້ອມ. ອໍ ຍັງບໍ່ພ້ອມເນາະ. ອີກຈັກປີເຈົ້າຈຶ່ງຊິພ້ອມ? ອີກປີດຽວ. ອີກປີດຽວ. ຍັງຢູ່ຊິຫຼິ້ນສົງການກ່ອນ. ເອົາ ທຸກຄົນ ຍັງບໍ່ພ້ອມກໍບໍ່ເປັນຫຍັງ ສະແດງວ່າຍັງບໍ່ແມ່ນຄູ່ເຮົາເນາະ ຍັງບໍ່ແມ່ນຄູ່ເຮົາແທ້. ກໍຄືເຈົ້າຕອນນີ້ແບບຜູ້ບ່າວຝັ່ງລາວຝັ່ງໄທຊິເອົາໄດ້ໝົດບໍ່? ບໍ່ຕິບໍ່? ອໍ ແຕ່ວ່າຕອນນີ້ກໍຄືຍັງບໍ່ພ້ອມ. ຖ້າຜູ້ໃດແບບຄົນທີ່ວ່າຖືກໃຈເຈົ້າເດ ເຈົ້າລົມໄປກ່ອນບໍ່? ລົມໄປກ່ອນເນາະ. ອໍ ຈັ່ງຊັ້ນໂລດທຸກຄົນ. ແຕ່ວ່າຄັນມີຜູ້ບ່າວຝັ່ງໄທ ຫຼືວ່າຢູ່ຝັ່ງລາວຊິໄປຢ້ຽມມາຢາມເຈົ້າ ໄປໄດ້ຄືເກົ່າບໍ່? ໄດ້ຄືເກົ່າເນາະ. ເອົາ ທຸກຄົນເອີຍ FC ຫຼາຍໆຄົນທີ່ວ່າຢາກໄປຫາສາວວຽນກໍສາມາດໄປຫາໄດ້ທຸກຄົນ. ແຕ່ວ່າຊ່ວງນີ້ໄປໄດ້ບໍ່? ໄດ້. ໄດ້. ມາຫຸດເຂົ້າຊອຍ. ມາຫຸດເຂົ້າຊອຍ. ນີ້ ມາຫຸດເຂົ້າຊອຍເລີຍ. ເປັນກະຢູ່ບ້ານຕູບເຮັດກິນ. ອໍ ໃຜຫຸດບໍ່ເປັນກະລໍຖ້າເຈົ້າ ເບິ່ງເຈົ້າຫຸດ. ນີ້ FC ຄົນໃດຢາກມາຫຸດເຂົ້າຊ່ວຍນ້ອງ ອີກຈັກມື້ເຈົ້າຈຶ່ງຊິໄປຫຸດ? ຄັນຝົນບໍ່ຕົກມື້ອື່ນແຫຼະ. ອໍ ແຕ່ເບິ່ງອາກາດທຸກຄົນ ເບິ່ງ ນີ້ອາກາດ ມັນກະຊິອົບເອົ້າທຸກຄົນ ມັນກະຊິມືດຄຶ້ມ ເພາະວ່າມັນຍັງຊິຕົກຢູ່ ບໍ່ຮູ້ວ່າມັນຊິແຈ້ງຕອນໃດ. ຮອດທິດແລ້ວຮະ? ຮອດທິດແລ້ວ. ອໍ ບໍ່ນ້ອງ ເຂົ້າທີ່ນ້ອງໄປຫຸດຢູ່ພູຕອນນັ້ນນະ ໄດ້ຈັກເປົາລະ? ແປດ. ແປດເປົາ. ອາໂກຍ ແປດເປົາເນາະ ບໍ່ກຸ້ມກິນແລ້ວເນາະ. ຍັງແຕ່ເຂົ້າຢູ່ບ່ອນທີ່ເຮົາໄປເສຍຫຍ້າມື້ນັ້ນ. ອໍ ຍັງບໍ່ຫຸດເລີຍ. ຫຶ? ຍັງບໍ່ຫຸດເລີຍ. ຍັງບໍ່ຫຸດເລີຍ. ຖ້າວ່າຝົນຕົກແບບນີ້ຕະຫຼອດກໍຄືປະເລີຍເນາະ. ມັນຫຼົ່ນບໍ່? ຫຶ? ມັນຫຼົ່ນບໍ່ເຂົ້ານະ? ແຕ່ກົກມັນນະ ມັນຫຼົ່ນ. ໂອ້ ທຸກຄົນນະ ມັນກະລຳບາກ ລຳບາກເນາະ ເຮັດໄຮ່ເຮັດນານີ້ເນາະ. ປີນີ້ມີແຕ່ຝົນຕົກຕະຫຼອດ. ແມ່ນອີ່ຫຼີເດ້ທຸກຄົນ. ເດືອນ 11 ກໍຍັງຝົນຕົກ. ອໍ ປົກກະຕິຄັນວ່າເດືອນ 11 ນີ້ຢູ່ບ້ານເຮົານີ້ມັນເລີ່ມໜາວໆເນາະ. ມັນບໍ່ມີຝົນ. ແຕ່ເດືອນ 10 ນັ້ນເລີ່ມຮະ. ອໍ ອັນ ແຕ່ເດືອນ 9 ເດືອນ 9 ເດືອນ 10 ໂອ້ ມັນຕົກຕະຫຼອດເລີຍ. ຄັນວ່າເຮັດນາກໍຊິໄຄໆເນາະ. ນີ້ນະກະຊິກ່ຽວອີກ. ຊິກ່ຽວກະໄຄແນ່ ເຮົາກ່ຽວແລ້ວມັນເອົາໄວ້ບ່ອນນັ້ນນະ ບ່ອນຫຍັງເອີ້ນວ່າ ບ່ອນຖຽງນາ ເອົາໄວ້ບ່ອນຖຽງນາລະໄຄແນ່. ກະປຸ້ງ. ອັນນີ້ ໂອ້ຍ ຄັນວ່າເຮັດໄຮ່ນີ້ແລ້ວ ກ່ຽວບໍ່ໄດ້ ເອົາໄວ້ບໍ່ໄດ້ຊ້ຳ. ເປັນວິຖີຊີວິດຂອງສາວວຽນທຸກຄົນ. ເດືອນຫຍັງຊິສຸກເຂົ້າເຈົ້ານະ ເຂົ້າຢູ່ນານະ? ສຸກແລ້ວ. ສຸກແລ້ວ. ເຂົ້າໄຮ່ກໍສຸກ ເຂົ້ານາກໍສຸກ. ບາດນີ້ຈັກຊິເຮັດໂຕໃດກ່ອນເນາະ? ຄັນສຸກແລ້ວນີ້ຍັງບໍ່ສຸກນະ ໄປຊິສຸກແລ້ວ. ຄັນສຸກແລ້ວ ບໍ່ໄດ້ຝົນຕົກແລ້ວ ພໍ່ຂ້ອຍແມ່ຂ້ອຍກໍຮູດເຂົ້າ ຂ້ອຍກ່ຽວເຂົ້າ. ອໍ ໄປຊ່ວຍອັນນັ້ນ ນ້າບ່າວເຈົ້າເນາະ. ນ້າບ່າວບໍ່ມີໄຮ່ຫັ້ນ. ນ້າບ່າວເຈົ້າໄຮ່ບໍ່ຫຼາຍບໍ່? ມີແຕ່ນານັ້ນ. ອໍ ມື້ນີ້ກໍມານັ່ງລົມນັ່ງແອ່ນກັບນ້ອງທຸກຄົນ ກໍປະມານສ່ຳນີ້. ບໍ່ສາວວຽນ ມື້ນີ້ນ້ອງຮູ້ບໍ່ ອ້າຍມາຫາເຈົ້າເຮັດຫຍັງ? ບໍ່ຮູ້. ອໍ ສະແດງວ່າມື້ນີ້ເຈົ້າຊິມີຜູ້ບ່າວແລ້ວ. ເອົ້າ ທຸກຄົນເອີຍ ມື້ນີ້ກະມີ FC ຄົນໜຶ່ງຈາກຝັ່ງໄທ ເພິ່ນກະໃຫ້ສາວວຽນຊື້ສະບູ ຊື້ສິ່ງຕ່າງໆ ທີ່ວ່ານ້ອງຂາດເຂີນທຸກຄົນ. ກະບ່າວວົງກະຊິມອບໃຫ້ນ້ອງເລີຍ ມີເງິນຈຳນວນເລັກນ້ອຍທຸກຄົນ. ກະໃຫ້ເຈົ້ານັບລອງເບິ່ງເດີວ່າມັນຊິຄົບຫຼືບໍ່. ຢູ່ນີ້ເທົ່າໃດ ຢູ່ນີ້ນີ້? ຄັນເຈົ້າເດົາຖືກນີ້ ຂ້ອຍກະຊິໃຫ້ເລີຍ. ຮະ? 600,000. 600,000 ແມ່ນບໍ່? 600,000 ນັບເບິ່ງເອົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ແນ່ ບໍ່ຮອດເນາະ ມີແຕ່ 600,000. ກໍຄືອ້າຍເພິ່ນຝາກໃຫ້ເຈົ້າຊື້ສະບູ ຊື້ສະບູ ແລ້ວກໍຊື້ເກືອແປ້ງນົວທີ່ເຈົ້າຂາດເຂີນ. ອ້າຍເພິ່ນກໍເຫັນເຈົ້າແລ້ວກໍສົງສານ ແບບເຫັນເຈົ້າເປັນຄົນທີ່ວ່າຂະຫຍັນ. ມື້ນີ້ອ້າຍກະເພິ່ນຝາກມາກະ 1,000 ບາດ 1,000 ບາດ ແລ້ວເຂົາເຈົ້າຕັດຄ່າບັນຊີແດ່ ເປັນ 50,000 ກໍຍັງເຫຼືອແຕ່ 600,000 ເດີ. ຈັ່ງໃດກະຂໍຂອບໃຈ FC ແດ່. ແນວໃດກໍໄດ້. ຂອບໃຈເດີຜູ້ໃຫຍ່ໃຈດີຈາກຝັ່ງໄທ ຂໍໃຫ້ລ່ຳຂໍໃຫ້ລວຍ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໃຫ້ສຸຂະພາບແຂງແຮງ. ໂດຍ ຈັ່ງໃດກໍຂໍ ຈັ່ງໃດກໍຂໍໃຫ້ອ້າຍໄດ້ເງິນຄືນຮ້ອຍເທົ່າພັນເທົ່າເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນທຸກຄົນ. ຈັ່ງໃດກໍຂໍໃຫ້ອ້າຍເພິ່ນຢູ່ດີມີແຮງ. ຖ້າອ້າຍເພິ່ນຊິໄປຢ້ຽມໄປຢາມເຈົ້ານີ້ໄປໄດ້ບໍ່? ໄປໄດ້ເນາະ ໄປຢ້ຽມໄປຢາມໄດ້ ແຕ່ວ່າອາຫານການກິນບໍ່ມີ. ໜໍ່ໄມ້ກໍຊີວິດແລ້ວ. ໜໍ່ໄມ້ກໍຊີວິດແລ້ວ. ຕໍ່ໄປແມ່ນຫຍັງອີກຕໍ່ໄປນະ? ບໍ່ມີ. ອໍ ຢູ່ລາໆແບບນີ້ເນາະ. ມີເກືອກໍກິນເກືອ ມີແຈ່ວກໍກິນແຈ່ວທຸກຄົນ. ເອົາ ຈັ່ງໃດກໍຂໍຂອບໃຈ FC ຫຼາຍໆເດີທຸກຄົນ. ຈາກເຈົ້າໄດ້ເງິນແລ້ວ ເຈົ້າຊິຊື້ຫຍັງນ້ອງ? ໃສ່ນ້ຳມັນ. ໃສ່ນ້ຳມັນລົດ. ອໍ ຊິໃສ່ນ້ຳມັນລົດເນາະ. ໂດຍ ໃສ່ນ້ຳມັນ ເຈົ້າຊິໄປໃສ? ໄປເບິ່ງງົວ. ໄປເບິ່ງງົວ. ໂອ້ ໄປເບິ່ງງົວທຸກຄົນ. ສະບູເຈົ້ານີ້ກໍຍັງບໍ່? ອ້າຍເພິ່ນຊື້ຕອນນັ້ນ. ເບິດແລ້ວ. ເບິດແລ້ວ. ອໍ ຊື້ສະບູແດ່. ໂອ້ ທຸກຄົນເລີຍ. ຊື້ສະບູ ຈັ່ງໃດກໍ? ຊື້ສະບູ ສະບູ ຊື້ແປ້ງນົວ ສະບູທີ່ອ້າຍເພິ່ນເອົາມາສອງສາມຖົງມັນກໍເບິດແລ້ວ. ເບິດແລ້ວເນາະ ໃຊ້ຕະຫຼອດ ອາບຕະຫຼອດ ກໍເລີຍມັນໝົດ. ກິນສົ້ມຕະຫຼອດ. ກິນສົ້ມຕະຫຼອດເນາະ. ເບິ່ງ ໝົດອີ່ຫຼີທຸກຄົນເລີຍ ເກືອບໍ່ເຫັນເລີຍ. ອ້າຍເພິ່ນເອົາມາມື້ນັ້ນກໍໝົດເນາະ ເພາະວ່າໃນເຮືອນເຈົ້າກິນສົ້ມດຸ ມັກກິນສົ້ມນ້ອງເຈົ້າເນາະ. ອໍ ຮະ? ໝູ່ຂ້ອຍກໍມັກ. ໝູ່ເຈົ້າກໍມັກ. ປາຫຼາຍ ປາແດກ ປາແດກມັນກໍເບິດແລ້ວຕຸກໜຶ່ງ. ໂດຍ ບໍ່ສາວວຽນ ສົມມຸດວ່າມີຜູ້ບ່າວ FC ຈາກຝັ່ງໄທ ຄວາມຝັນເຈົ້າຢາກໄດ້ຫຍັງ? ຄັນວ່າມີຜູ້ໃຫຍ່ໃຈດີຢາກຊື້ໃຫ້ນີ້. ຢາກໄດ້ໂຮງສີ. ຢາກໄດ້ໂຮງສີບໍ່? ໂອ້ ໂຮງສີ ສີເຂົ້າບໍ່? ມັນໃຫຍ່ບໍ່ໂຮງສີນະ? ນ້ອຍ. ນ້ອຍ. ອັນນີ້ກໍຕຳຢູ່ເຮືອນເຂົາຕະຫຼອດ ບາງເທື່ອກໍເຂົາມາກໍຕຳດ້ວຍມືອີກ. ກໍຄືແບບຄວາມຝັນຂອງເຈົ້າຢາກໄດ້ໂຮງສີອີກ. ເຈົ້າຢາກໄດ້ໂຮງສີນະຍ້ອນຫຍັງ? ສະບາຍ ມັນຊ່ວຍວຽກເຮົາໄດ້ ແຕ່ໄຮ່ສີລະສະບາຍ. ສະບາຍ ສີເຂົ້າ ເປີດແລ້ວກໍຖອກໃສ່ເຂົ້າແລ້ວກໍ ໄວ. ໄວເນາະ. ກໍຄືເຈົ້າຢາກໃຫ້ອີ່ແມ່ຫຼຸດຜ່ອນຈາກການຕຳເຂົ້າ. ອໍ ກໍເລີຍຢາກຊ່ວຍອີ່ແມ່ເນາະ. ເຮືອນເຂົາມີແຕ່ມີໂຮງສີ. ມີແຕ່ເຮືອນເຈົ້າບໍ່ມີບໍ່? ໂອ້ ທຸກຄົນເອີຍ ໜ້າສົງສານຫຼາຍ. ເອົາ ທຸກຄົນ ຜູ້ໃຫຍ່ໃຈດີຄົນໃດຢາກຊື້ໃຫ້ນ້ອງກໍສາມາດຕິດຕໍ່ຫາບ່າວວົງທຸກຄົນ ເພາະວ່າຄວາມຝັນຂອງນ້ອງຢາກໄດ້ໂຮງສີ. ຕອນເຊົ້າຕອນແລງນີ້ກໍຕ້ອງຕຳບໍ່ນະ? ຕຳ. ຕຳເນາະ. ຄັນຕຳເທື່ອໜຶ່ງນີ້ປະມານຈັກໂລ? ກໍຫຼາຍ. ຫຼາຍໂລ. ໄດ້ບໍ່ 3 ໂລ ເທື່ອໜຶ່ງຕຳນະ? ໄດ້. ບໍ່ຮອດ 2 ໂລ ໄດ້ແຕ່ 2 ໂລເນາະ. ຕອນເຊົ້າກໍຕ້ອງຕຳ ຕອນແລງກໍຕ້ອງຕຳ ທຸກຄົນເດີ. ຕຳຕອນເຊົ້າກໍມາຕອນ ຕອນແລງ. ມາກາງເວັນເນາະ ກາງເວັນຕອນແລງ ມື້ອື່ນກໍຕຳອີກ. ອໍ ຕຳຕອນແລງ ໂດຍ ແລ້ວກໍມາກາງຄືນ. ອໍ ຄັນມີໂຮງສີສະບາຍ. ສະບາຍເນາະ ເປັນເປົາໂລດເນາະ. ອັນນ່າ ສີເປັນເປົາໂລດທຸກຄົນ ເປັນເປົາມັນກໍຊິໄດ້ຫຼາຍມື້. ເອົາ ຈັ່ງໃດຄລິບນີ້ກໍບ່າວວົງກໍຊິຂໍກັບກ່ອນເດີ. ຄລິບໜ້າກໍມາພໍ້ກັນໃໝ່ເນາະ ສາວເວັນເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ບາຍບາຍ.